ງົວ. ສະບາຍດີແມ່ອ້ວນ ສະບາຍດີ. ນີ້ນ້ອງ ນີ້ນ້ອງສາວຂອງນ້ອງດາວ. ຈັ່ງໃດ ດື້ບໍ່ເນາະ? ກາບສະບາຍດີ ສະບາຍດີຄັບພີ່ນ້ອງ. ມື້ນີ້ກະຍິນດີເຂົ້າສູ່ຊ່ອງນ້ຳເບົາອຸດົມໄຊຕາເກາະເຊັ່ນເຄີຍພີ່ນ້ອງເນາະ. ເຊິ່ງວ່າມື້ນີ້ນ້ຳເບົາອຸດົມໄຊກະຊິພາພີ່ນ້ອງເຮົາໄປຕິດຕາມຊົມສາວດາວ ກໍຄືສາວລາວເໜືອເນາະ ກໍຄືນ້ອງດາວນັ້ນເອງເນາະພີ່ນ້ອງເນາະ. ຈັ່ງຊັ້ນກະເຮົາຈະມາຖາມ ແລະ ໃຫ້ຄຳຕອບຈາກພີ່ນ້ອງ FC ທີ່ຖາມຫາພີ່ນ້ອງເນາະວ່າ ເປັນຈັ່ງໃດນ້ອງດາວ ຢາກພໍ້ກັບນ້ອງດາວ. ມື້ນີ້ ໂອກາດນີ້ກະຊິບໍ່ຫຼາຍເນາະ ກະຊິມາພາພີ່ນ້ອງເຮົາມາຕິດຕາມຊົມພາບບັນຍາກາດ ແລະ ການໂອ້ລົມຂອງນ້ອງດາວ. ເປັນຈັ່ງໃດກະຕິດຕາມໄປພ້ອມກັນເດີພີ່ນ້ອງເນາະ ຈົນກວ່າຈະສິ້ນສຸດແລ້ວເນາະ. ໄປພີ່ນ້ອງເດີ ໄປ. ເຈົ້າໄປຖ່າຍທາງໜ້າ. ດຽວກ່ອນ ດຽວກ່ອນ ເຈົ້າໄປຖ່າຍ ເອີ ຂ້ອຍກິນ ກິນຫົວນີ້. ປາເມີ ປາເມີ ຢູ່. ສະແດງວ່າບໍ່ແມ່ນຂ້ອຍຜິດວ່ານີ້ ໃຜກໍເຈັບນະ. ໂອ້ ນ້ອງດາວ ນ້ອງດາວລ້ຽງແບ້ ເປັນສາວລ້ຽງແບ້. ເຮີ້ຍ ຈ້ອຍ ລົດເດີ ລົດເດີ. ໂທ້ ອຸ້ຍ ລົມ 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 ລົມ. ສາວດາວລ້ຽງແບ້ເດີ. ໂອ້ຍ ສອງໂຕເນາະ. ເອົ້າ ຊິໄດ້ລ້ຽງແບ້ແລ້ວນີ້. ອ້າວ ປາຢູ່ໃສ? ໂອ້ຍ ມັນໄປໄວ້ຢູ່ຄອກພຸ້ນເດີນີ້. ສະບາຍເລີ. ຊີວິດທຸກມື້ມີແຕ່ລ້ຽງແບ້. ສະບາຍດີ ມື້ນີ້ກໍມາພໍ້ກັບນ້ອງດາວຄືເກົ່າເນາະ. ມື້ນີ້ນ້ອງດາວໄປຫຍັງມື້ນີ້? ບໍ່ໄດ້ໄປຫຍັງ. ບໍ່ໄດ້ໄປຫຍັງເນາະ. ໂອ້ ຊິໄປ ຄືວ່າບໍ່ແມ່ນເອົານ້ອງ? ແມ່ນ ເອົານ້ອງຢູ່ເຮືອນ. ສະແດງວ່າເອົານ້ອງຊ່ວຍແມ່ຕິ? ເອົາ ແນວໃດວັນເກີດ ໄດ້ອັນເຄັກຈັກຄູ່ ຈັກອັນ ຈັກໜ່ວຍ? ສອງ. ໄດ້ສອງໜ່ວຍ. ມື້ວານນີ້ບໍ່ໄດ້ສຸກສັນວັນເກີດເນາະ ມີແຕ່ໂພສລົງທາງວິດີໂອໜ້ອຍໜຶ່ງເນາະ ພີ່ນ້ອງເນາະ. ມື້ວານນີ້ວັນທີ ວັນເກີດວັນທີຫຍັງ? 17. ວັນທີ 17 ເດືອນ ເດືອນ 3 ເດືອນ 3 ເນາະ ເດືອນມີນາ 2003. 2003 ນີ້ ຈົນຮອດປີ 2025 ໂອ້ ເຖົ້າໄປແລ້ວເດີ. ຜູ້ໃດຮີບມາຈອງກໍມາຈອງ. ຍັງໂສດຢູ່ຕິ? FC ເພິ່ນຖາມ ບໍ່ມີໃຜເອົານີ້ພີ່ນ້ອງເອີຍ. ມືໄປມືນີ້ ຈະມຶກບັງ. ລົດ. ພີ່ນ້ອງສຸມາເນາະ ນີ້ນ້ອງດາວເປັນຫຍັງ? ໂອ້ ນັກແຂ່ງໄປຕຳໃສ່ອັນຫຍັງ ບ່ອນຢຽບເບຣກລົດ ພີ່ນ້ອງເອີຍ. ໂອ້ ໜັກໜ່ວງ ພີ່ນ້ອງເນາະ ເພິ່ນໄປວັນເກີດເນາະ ກໍເລີຍຕຳ ກໍມີພີ່ນ້ອງໝູ່ຄູ່ໝູ່ເພື່ອນ ມາຍິນດີໃນວັນເກີດບໍ່? ມາ ມາຫຼາຍຫຼືໜ້ອຍ? ສີ່ຫ້າຄົນນີ້ແຫຼະ. ໄດ້ຂອງຂວັນວັນເກີດຫຍັງແດ່? ບໍ່ໄດ້ຫຍັງເນາະ. ຖ້າມີແຟນນຳເຂົ້າຄືກັນ ຄືຈະໄດ້ນຳເຂົ້າຢູ່. ເຈົ້າຂອງດູ? ບໍ່ມີ. ບໍ່ມີ ບໍ່ມີຜູ້ໃດຊື້ໃຫ້. ໂອ້ ສະແດງວ່າເປົ່າແຕ່ເຄ້ກ. ເຄ້ກແມ່ນໝູ່ຄູ່ໄດ້ຊື້ໃຫ້. ແມ່ນ. ເນາະ ທາງນ້າບ່າວເພິ່ນກໍຊິໃຫ້ ບໍ່ມີຫຍັງໃຫ້ ກໍຈະມີແຕ່ໃຫ້ລົງຄລິບ ໃຫ້ພີ່ນ້ອງໃຫ້ຕິດຕາມຊົມເນາະ. ເພິ່ນວ່າ ໂອ້ ຢາກເຫັນນ້ອງດາວເປັນຈັ່ງໃດ ນ້ອງດາວມື້ໃດຈະໄປທຳງານຢູ່ໄທອີກຄັ້ງ? ກໍຊິໄປຢູ່ຕິ ເປົ້າໝາຍນະ? ໄປ ໄປ ອີກບໍ່ດົນກໍຈະໄປ. ອີກບໍ່ດົນກໍຈະໄດ້ພໍ້ກັນຢູ່ຕິ. ແຕ່ຈະຮູ້ບໍ່ບ່ອນໄປ? ບໍ່ຮູ້ເທື່ອເນາະ. ເພິ່ນຊິພາໄປທາງໃດກໍຍັງບໍ່ຮູ້ເນາະ. ຈົນກວ່າຈະໄປຮອດບ່ອນຮອດທີ່ ເພິ່ນກໍຊິຄ່ອຍແຊັດຄ່ອຍບອກເນາະ. ຈັ່ງໃດຄ່ອຍແຈ້ງ FC ພີ່ນ້ອງທາງຫຼັງເນາະ. ດຽວນີ້ນີ້ຖືວ່າເຮົາຢູ່ກ່ອນລໍຖ້າເອກະສານທີ່ເຮົາຈະແລ່ນເນາະ. ຖືວ່າໄດ້ແລ້ວກໍມື້ໃດຊິໄປມື້ນັ້ນແມ່ນບໍ່? ດຽວນີ້ຖືວ່າເອົານ້ອງຊ່ວຍແມ່ກ່ອນແມ່ນບໍ່? ອໍ ແຕ່ວ່າຫຼານສາວດາວເພິ່ນກໍບໍ່ຄ່ອຍເກັ່ງອັນວ່າເດີພີ່ນ້ອງເນາະ. ມີແຕ່ເຮົາຖາມເພິ່ນກໍຈຶ່ງຈະໄດ້ຕອບເນາະ, ຖ້າວ່າເຮົາບໍ່ຖາມເພິ່ນກໍບໍ່ໄດ້ຕອບເນາະ. ຈັ່ງໃດອັນເລື່ອງການຢູ່ໄທກັບຢູ່ບ້ານນີ້ແຕກຕ່າງກັນຫຼືຄືກັນ ຕອນໄປທຳງານນັ້ນ? ແຕກຕ່າງກັນ. ແຕກຕ່າງກັນ. ບ້ານເຮົາເປັນແນວໃດ? ອາກາດ ອາກາດຢູ່ບ້ານເຮົາແນວໃດ? ເຢັນລະຮ້ອນນະ? ຢູ່ໄທເດ? ຮ້ອນຄັກ. ໂອ້ ມາພີ້ ເວລາເຮົາຢູ່ເຮືອນນີ້ ກໍຄິດຮອດບໍ່ພີ່ນ້ອງທາງຝັ່ງໄທ ຕອນຕົວເອງໄປທຳງານມາ? ກໍຄິດຮອດ ແຕ່ບໍ່ຮູ້ວ່າ FC ກໍຄິດຮອດນ້ອງດາວບໍ່ ກໍບໍ່ຮູ້. ນ້ອງດາວເພິ່ນກໍຖາມຫາເດີ FC ເພິ່ນຖາມຫາເນາະ. ຢາກລົມກໍມີຫຍັງຈະຝາກບອກກັບນ້ອງດາວເນາະ? ກະເທື່ອໜ້າເຮົາກໍຈະມາອັບເດດຄືນໃໝ່ເນາະ ເພາະວ່າເພິ່ນວ່າ ໂອ້ ຢາກເຫັນນ້ອງດາວ ຢາກລົມທ້າທາຍກັບນ້ອງດາວແດ່ ກະຊິເອົາຄຳຕອບໃຫ້ມາໃຫ້ແນວນີ້ເນາະ. ເພາະວ່ານ້ອງດາວເພິ່ນກະ ດຽວນີ້ກະສະບາຍດີຢູ່ຕິ? ສະບາຍດີ ແບບບໍ່ເຈັບບໍ່ປ່ວຍບໍ່ໄຂ້ຫຍັງຕິດຽວນີ້? ເຈັບຢູ່. ເຈັບຫຍັງດຽວນີ້? ເຈັບກະເພາະລຳໄສ້. ເຈັບກະເພາະ. ອໍ ເຈັບກະເພາະລຳໄສ້ແມ່ນບໍ່? ສຳພໍເນາະ ຫຼາຍຄົນວ່າ ໂອ້ຍ ນ້ອງດາວເປັນຫຍັງຄືຈ່ອຍເນາະ ເພິ່ນເຈັບກະເພາະພີ່ນ້ອງ. ໄປທາງໃດເພິ່ນແບກກະເພາະໄປນຳ ກໍເລີຍເຈັບ. ອໍ ພີ່ນ້ອງ ອັນນີ້ກະ ແຕ່ວ່າຫຼານບໍ່ເຈັບກະເພາະເນາະ ກະຄົງຊິບໍ່ໄດ້ຢູ່ເຮືອນແມ່ນບໍ່? ແມ່ນ. ຄົງຊິໄດ້ໄປຊອກງານທຳງານເນາະ. ອັນນີ້ເພິ່ນມາຢູ່ນີ້ກະເພາະວ່າເຈັບກະເພາະເນາະ ສຸຂະພາບບໍ່ຮ່າງກາຍປານໃດເນາະ. ເພິ່ນກະມາຢູ່ພັກຜ່ອນຢູ່ນຳແມ່ ເອົານ້ອງເນາະ. ໄຮ່ປີນີ້ໄດ້ເຮັດບໍ່? ເຮັດສວນເຮັດໄຮ່? ບໍ່ມີໃຜເຮັດ ບໍ່ມີດິນ ບໍ່ມີ ເນາະ ບໍ່ມີດິນ ບໍ່ມີດອນຊິເຮັດເນາະ. ແມ່ນ. ອໍ ຈັ່ງຊັ້ນກະມີແຕ່ເຮົາພົບຄວາມລຳບາກ ແບບວ່າເຮົາເນື່ອງມາຈາກຢູ່ໄກມາໄກເນາະ ແມ່ນບໍ່? ເຮົາຢູ່ໄກມາອາໄສນຳເພິ່ນເນາະ ເຮົາບໍ່ມີດິນວ່າດິນດອນຄືເພິ່ນ ມີແຕ່ວ່າເຮົາໄປທຳມາຫາກິນເນາະ ເພື່ອລ້ຽງຊີບວັນໆ ແມ່ນບໍ່? ພີ່ນ້ອງ ອັນນີ້ກະຖືວ່າບົດເລື່ອງທີ່ ມາເອົາເມືອແຄ່. ແລ້ວມື້ໃດຈະໄດ້ທາສີນີ້ ຂຶ້ນເຮືອນໃໝ່ນີ້ ນ້ອງດາວ? ບໍ່ຮູ້ແລ້ວ. ບໍ່ມີ ຍັງໄປຊອກກ່ອນຕິ. ປີ 2026. ຕອນແລງນີ້ນ້ອງດາວຊິເຮັດຫຍັງເດ? ບໍ່ໄດ້ ໝູກໍບໍ່ມີ ເປັດກໍບໍ່ມີ. ໝູດູໄປໃສໝົດ? ຕາຍ. ໝູຕາຍໝົດ. ຈັກໂຕທັງໝົດຕາຍ? ສາມສີ່ໂຕ. ສາມສີ່ໂຕ. ດຽວນີ້ບໍ່ເຫຼືອຫຍັງຕິ? ໝູຕອນເຮົາໄປເບິ່ງຫັ້ນເຫຼືອແຕ່ຄອກໄດ້ຕິ ອັນນັ້ນເນາະ. ອໍ ເຫຼືອແຕ່ຄອກໄດ້ເນາະ. ຊັ້ນໄກ່ດູ? ໄກ່ຍັງມີ ເປັດບໍ່ມີເນາະ ເປັດກໍຕາຍໝົດ. ອໍ ລ້ຽງບໍ່ເປັນ ມີພະຍາດເນາະ. ດຽວນີ້ມີແຕ່ເອົາໜໍ່ຢ່າງດຽວເນາະ. ອໍ ພີ່ນ້ອງເນາະ ການລົມນ້ອງດາວກະຊິຈົບໄດ້ສ່ຳນີ້ເນາະ ເພາະວ່າຢາກຖາມວ່າ ໂອ້ຍ ຈອງເດີ ຢາກມາທ່ຽວຫານ້ອງດາວ ວ່າຊີ້. ມາ ບໍ່ມີໃຜຢາກມາທ່ຽວບ້ານນອກບ້ານນາ ຄືບ້ານເຮົາດອກນະ. ມັນມີແຕ່ຂີ້ຝຸ່ນເນາະ ຍາມນີ້ກໍມີແຕ່ຂີ້ຝຸ່ນເຕັມຢູ່ເຮືອນ. ຍາມຝົນກໍມີຂີ້ຕົມເນາະ ແມ່ນບໍ່? ແມ່ນ. ເຮີ້ຍ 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 ມາພີ້ ເບິ່ງນີ້ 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 ເບິ່ງນີ້. ໂອ້ ມີລູກຫຼາຍ. ງົວ ສະບາຍດີແມ່ອ້ວນ ສະບາຍດີ. ນີ້ນ້ອງ ນີ້ນ້ອງສາວຂອງນ້ອງດາວ. ສະບາຍດີ. ຈັ່ງໃດ ດື້ບໍ່ເນາະ? ດື້. ດື້ບໍ່? ຊື່ຫຍັງ? ຊື່ຫຍັງ? ຊື່ນ້ຳຫວານ. ນ້ຳຫວານ. ໂອ້ ຄືຕຸ້ຍແທ້ ຄືອ້ວນໆແທ້ ອີອ້ວນນີ້ຫວາ. ສະບາຍດີ ສະບາຍດີ ສະບາຍດີແມ່.